ແລ້ວເຂົ້າໄປໂຕ payment setting ເນາະ, ກົດເຂົ້າໄປເລີຍ. ເຊິ່ງວ່າລະຫັດຖອນນີ້ເຮົາກໍໃສ່ຕົວເລກເນາະ. ຖືວ່າເຮົາຕັ້ງລະຫັດຖອນຖືວ່າສຳເລັດເນາະ, ກົດເຂົ້າໄປ buy now ເລີຍ. ຈາກນັ້ນເຮົາກໍເຂົ້າໄປ certify ນີ້ເນາະ. ຈາກນັ້ນເຮົາກໍເຂົ້າໄປບ່ອນຍອມຮັບນີ້ເລີຍ. ມາຮອດຂັ້ນຕອນນີ້ມັນຈະຖາມລະຫັດເຮົາຕັ້ງມື້ກີ້ນີ້ເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວແພລດຟອມ Editing Star ເຊັ່ນເຄີຍເນາະ. ຕົວນີ້ກໍຈະເປັນໜ້າຫຼັກເນາະ, ເຊິ່ງວ່າຜູ້ໃດທີ່ລັອກອິນເຂົ້າມາແລ້ວເນາະ ກໍຈະມາສູ່ໜ້າຕາຫຼັກນີ້ເນາະ. ຢ່າລືມເຂົ້າໄປຕອບຄຳຖາມເນາະ, ແລ້ວເຮົາກໍຈະມີເກັບລາຍໄດ້ທຸກໆມື້ເນາະ. ເຊິ່ງຄລິບນີ້ຈະມາແບ່ງປັນກ່ຽວກັບຂັ້ນຕອນໃນການຕັ້ງລະຫັດຖອນ ແລ້ວກະຂັ້ນຕອນໃນການທີ່ອັບຄລິບວິດີໂອສັ້ນລົງເນາະ. ໂອເຄ. ເພື່ອນໆໃຫ້ເຂົ້າໄປເມນູ My ເນາະ. ຈາກນັ້ນໃຫ້ເຂົ້າໄປ Wallet ເນາະ. ເຊິ່ງວ່າເງິນທີ່ມີໃນປັດຈຸບັນນີ້ກໍ 1.54 ເນາະ. ແລ້ວເຂົ້າໄປໂຕ Payment Setting ເນາະ, ກົດເຂົ້າໄປເລີຍ. ເຊິ່ງວ່າລະຫັດຖອນນີ້ເຮົາກໍໃສ່ຕົວເລກເນາະ, ຫ້ອງນີ້ກໍເຊັ່ນດຽວກັນເນາະ, ເຮົາກໍໃສ່ຄືກັນເລີຍ. ຈາກນັ້ນເຮົາກໍກົດສົ່ງໂຄດໄປເນາະ. ເຊິ່ງວ່າລະຫັດໂຄດນີ້ມັນກໍຈະສົ່ງເຂົ້າໄປອີເມວໂຕນີ້ນີ້ເນາະ. ຫຼັງຈາກທີ່ເຮົາປ້ອນລະຫັດຜ່ານແລ້ວເນາະ ແລ້ວກະເຮົາປ້ອນລະຫັດໂຄດແລ້ວເນາະ, ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ຖືວ່າເຮົາຕັ້ງລະຫັດຖອນຖືວ່າສຳເລັດເນາະ. ຂັ້ນຕອນຕໍ່ໄປເຮົາຈະໄປຊື້ລິຂະສິດວິດີໂອເນາະ, ເຊິ່ງວ່າມັນໃຫ້ຟຣີເນາະ. ໃນການທີ່ຈະຊື້ເຮົາກໍຕ້ອງໄປເບິ່ງກ່ອນວ່າເຮົາຢືນຢັນຕົວຕົນຜ່ານແລ້ວບໍ່ເນາະ. ເຊິ່ງວ່າຖ້າອອກເປັນແບບນີ້ສະແດງວ່າການຢືນຢັນຕົວຕົນຂອງເຮົາຜ່ານເນາະ. ອັນນີ້ເຮົາໄປສັ່ງຊື້ໄດ້ເລີຍ. ເຮົາກໍເຂົ້າໄປ copyright ນີ້ເນາະ, ລິຂະສິດນີ້. ເພື່ອນໆຈະສັງເກດເຫັນໂຕນີ້ເນາະ ຄືວ່າຟຣີເນາະ. ໂຕນີ້ເຮົາຈະໄດ້ຊື້ເນາະ, ໂຕນີ້ນະ ເຮົາກົດເຂົ້າໄປ buy now ເລີຍ. ຈາກນັ້ນເຮົາກໍເຂົ້າໄປ certify ນີ້ເນາະ. ຈາກນັ້ນເຮົາກໍເຂົ້າໄປບ່ອນຍອມຮັບນີ້ເລີຍ. ມາຮອດຂັ້ນຕອນນີ້ມັນຈະຖາມລະຫັດເຮົາຕັ້ງມື້ກີ້ນີ້ເນາະ. ຫຼັງຈາກທີ່ເຮົາໃສ່ລະຫັດແລ້ວ ເຮົາກໍກົດຊື້ຕອນນີ້ເນາະ. ໂອເຄ ຖືວ່າການສັ່ງຊື້ຖືວ່າສຳເລັດເນາະ. ບັດນີ້ມັນຈະອອກມາເປັນດາວໂຫຼດເນາະ, ເຮົາກົດເຂົ້າໄປເລີຍ. ແລ້ວເຮົາກໍກົດດາວໂຫຼດຄລິບວິດີໂອໂຕນີ້ເນາະ. ແລ້ວໃຫ້ເຮົາລໍຖ້າຈົນກວ່າຄົບ 100 ເປີເຊັນ. ຖ້າມັນອອກມາເປັນແບບນີ້ ສະແດງວ່າການທີ່ເຮົາດາວໂຫຼດຖືວ່າສຳເລັດເນາະ. ບັດນີ້ເຮົາຈະໄປເອົາສຽງເພງມາໃສ່ວິດີໂອໂຕນີ້, ຫຼັງຈາກນັ້ນແລ້ວເຮົາກໍມາອັບໂຫຼດເຂົ້າໃນແພລດຟອມໂຕນີ້ຄືເກົ່າ. ຖ້າວ່າຜູ້ໃດທີ່ວ່າຍັງບໍ່ທັນມີແອັບຕັດຕໍ່ເນາະ, ຂ້າພະເຈົ້າແນະນຳໂຕ InShot ໂຕນີ້ເນາະ. ໂອເຄ ເຊິ່ງວ່າແອັບ InShot ໂຕນີ້ເນາະ ເຮົາສາມາດລົບລາຍນ້ຳອອກໄດ້ຫັ້ນນະເນາະ. ອັນນີ້ແມ່ນຂ້າພະເຈົ້າຕິດຕັ້ງມາແລ້ວເນາະ, ຜູ້ໃດບໍ່ທັນມີກໍລອງມາໃຊ້ໂຕ InShot ນີ້ເບິ່ງເນາະ, ຫຼືວ່າເພື່ອນໆກໍສາມາດໃຊ້ແອັບທີ່ເພື່ອນໆໃຊ້ຢູ່ເນາະ ໃນການຕັດຕໍ່ວິດີໂອເນາະ. ຈາກນັ້ນກໍກົດເປີດໄດ້ເລີຍ. ຈາກນັ້ນກໍອະນຸຍາດເລີຍເນາະ. ໂອເຄ ເຮົາກໍເຂົ້າໄປວິດີໂອນີ້. ເຮົາກໍມາເລືອກວິດີໂອທີ່ເຮົາອັບໂຫຼດມື້ກີ້ນີ້ເນາະ. ຈາກນັ້ນເຮົາກໍກົດຕິກເລີຍ. ເຊິ່ງວ່າວິດີໂອໂຕນີ້ເນາະ ທີ່ເຮົາດາວໂຫຼດມາແລ້ວ ມັນກໍຈະມີລາຍນ້ຳຢູ່ນີ້ເນາະ. ຈາກນັ້ນເຮົາກໍເອົາສຽງເພງມາໃສ່ເນາະ, ເຊິ່ງວ່າສຽງເພງນີ້ບໍ່ໃຫ້ເປັນເນື້ອຫາເນາະ. ເຮົາເອົາແຕ່ສຽງເຊບມັນເລີຍ ສຽງເພງນະເນາະ. ບັດນີ້ເຮົາກໍລອງຟັງເບິ່ງເນາະ. ຫຼັງຈາກທີ່ເຮົາເລືອກສຽງເພງທີ່ເຮົາຕ້ອງການແລ້ວເນາະ ເຮົາກໍຕັດອອກເລີຍເນາະ ໃສ່ໃຫ້ມັນໝົດເລີຍເນາະ. ໂອເຄ ຖືວ່າເຮົາໄດ້ສຽງເພງເປັນທີ່ຮຽບຮ້ອຍເນາະ. ບາດນີ້ມັນຈະມີລາຍນ້ຳຢູ່ໃນນີ້ເນາະ. ບາດນີ້ເຮົາລອງລົບລາຍນ້ຳອອກເບິ່ງໄດ້ບໍ່? ໃນການທີ່ລົບລາຍນ້ຳນີ້ ມັນຈະໃຫ້ເບິ່ງໂຄສະນາເນາະ. ດັ່ງນັ້ນເຮົາກໍຈະເບິ່ງໂຄສະນາໄປເລີຍ. ເພາະວ່າເຮົາໃຊ້ຂອງຟຣີເນາະ ເຮົາກໍຕ້ອງເບິ່ງໂຄສະນານິດໜຶ່ງກ່ອນ. ຫຼັງຈາກທີ່ມັນອອກໝາຍຄູນແບບນີ້ເນາະ ໝາຍໄຂວ້ຕີນກາແບບນີ້ ເຮົາກົດອອກເລີຍ. ກົດອີກຄັ້ງເນາະ ກົດໃຫ້ຄູນອອກ. ເພື່ອນໆຈະສັງເກດເຫັນໂຕລາຍນ້ຳເນາະ ຫຼືວ່າໂລໂກ້ຂອງແອັບໂຕນີ້ກໍຖືວ່າບໍ່ມີແລ້ວເນາະ. ຈາກນັ້ນເຮົາກໍກົດສົ່ງອອກເລີຍ ແລ້ວກົດສົ່ງອອກເລີຍ. ຈາກນັ້ນໃຫ້ເຮົາລໍຖ້າຈົນກວ່າຄົບ 100% ແລ້ວເຮົາຈະໄດ້ວິດີໂອໂຕນັ້ນມາເນາະ. ຫຼັງຈາກທີ່ເຮົາຄົບ 100% ແລ້ວເນາະ ເຮົາກໍຈະໄດ້ວິດີໂອໂຕນີ້ເລີຍ. ບາດນີ້ເຮົາກໍໄປອັບໂຫຼດລົງລະບົບໂຕນັ້ນເລີຍເນາະ. ຂັ້ນຕອນໃນການອັບໂຫຼດເນາະ ກະເພື່ອນໆຈະສັງເກດເຫັນບ່ອນໝາຍບວກນີ້ເນາະ ກົດເຂົ້າໄປເລີຍ. ຈາກນັ້ນເຮົາກໍເຂົ້າໄປບ່ອນ Publish Video ນີ້ເນາະ. ຈາກນັ້ນເຮົາກໍເຂົ້າໄປບ່ອນໝາຍບວກນີ້ເນາະ ກົດເຂົ້າໄປເລີຍ. ໂຕນີ້ກໍຈະເປັນວິດີໂອທີ່ເຮົາໃສ່ສຽງເພງເນາະ. ໂອເຄ ເຮົາກໍຈະໄດ້ວິດີໂອໂຕນີ້ຂຶ້ນມາເນາະ. ແລ້ວສຳລັບໂຕນີ້ເນາະ ເຮົາກໍມາເລືອກໂຕທີສອງນີ້ເນາະ. ເຊິ່ງວ່າເນື້ອຫານີ້ແມ່ນເຮົາກໍເບິ່ງວິດີໂອເນາະ ວ່າເນື້ອຫາມັນກ່ຽວກັບຫຍັງເນາະ ເຮົາກໍໃສ່ໂຕນັ້ນໄດ້ເລີຍເນາະ. ເຮົາຈະຂຽນພາສາລາວກໍໄດ້ ອັງກິດກໍໄດ້ເນາະ ເຊິ່ງວ່າຂ້າພະເຈົ້າຈະຂຽນພາສາອັງກິດເອົາເນາະ. ເຊິ່ງຫົວຂໍ້ຄລິບວິດີໂອນີ້ ຂ້າພະເຈົ້າຈະໃສ່ເປັນໃນການຕົບແຕ່ງດອກໄມ້ ແລ້ວກະປ່ອງຢ້ຽມເນາະ. ຈາກນັ້ນເຮົາກໍກົດປ່ອຍໄດ້ເລີຍ ແລ້ວໃຫ້ເຮົາລໍຖ້າຈົນກວ່າຄົບ 100% ເນາະ. ມັນຈະບອກວ່າການອັບໂຫຼດວິດີໂອຖືວ່າສຳເລັດເນາະ. ບາດນີ້ເຮົາໄປກວດເບິ່ງວ່າວິດີໂອຂອງເຮົາແມ່ນກຳລັງກວດສອບຢູ່ບໍ່. ເນາະ ເພື່ອນໆຈະສັງເກດເຫັນໃນນີ້ເນາະ ກົດເຂົ້າໄປເລີຍ. ປັດຈຸບັນນີ້ວິດີໂອຂອງເຮົາກຳລັງຢູ່ພາຍໃຕ້ການກວດສອບຢູ່ເນາະ. ຂັ້ນຕອນໃນການຕັ້ງລະຫັດຖອນກັບການອັບໂຫຼດຄລິບວິດີໂອສັ້ນກໍໝົດພຽງເທົ່ານີ້ເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.